ຕຳເຂົ້າພີ່ນ້ອງ ທາງນີ້ກໍຕຳເຂົ້າພີ່ນ້ອງ ນ້ອງຊື່ນຕຳເຂົ້າ. ຜູ້ນັ້ນນ້ອງຫຍັງຜູ້ນັ້ນ? ນ້ອງນາງ. ຮະ? ນາງ ນາງ. ນ້ອງນາງ. ອັນນີ້ແມ່ຊຸມເພິ່ນພີ່ນ້ອງ ແມ່ນ້ອງຊື່ນ ພາກັນຕຳເຂົ້າ. ທາງນີ້ມັນນັ່ງເບິ່ງເນາະ ຕຳແລ້ວເນາະ. ຜູ້ນີ້ໃຜຊະຜູ້ນີ້? ສະບາຍດີ ຄົນທີ່ຖາມ. ສະບາຍດີ FC. ສະບາຍດີເດີ. ບໍ່ໄດ້ໄປໃສເນາະ? ໂດຍ ມື້ເຊົ້ານີ້ວ່າໄປສອນ ແຕ່ມັນແດດບໍ່ຄື ມັນໜາວເນາະ. ໂດຍ. ກິນກຸດພີ່ນ້ອງ ກຸດຫວຽດລະໜາວ ໜາວກໍໜາວ ອັນນັ້ນແທ້ພີ່ນ້ອງເອີຍ ໜາວຄືໜາວເດືອນ 3 ນີ້ແຫຼະ. ທີ່ຈິງມັນຮ້ອນ ແຕ່ວ່າຮອດກຸດເຂົ້າມາ ຕຸດຈີນຫຍັງນີ້ແຫຼະ ຕຸດຈີນຕຸດຫວຽດນີ້ແຫຼະ ກໍນັ້ນເລີຍ ໜາວເລີຍ ເລີຍບໍ່ໄດ້ໄປສອນ. ບໍ່ໄດ້ໄປ ແຕ່ດຽວນີ້ມີຫຼາຍເດ້ ປາຢູ່ເຊ. ຫຼາຍບໍ່? ເຊຫ້ວຍ ຫຼືຢູ່ເຊພຸ້ນ? ເຊພຸ້ນ. ໂອ້ ຢາກໄປກິນປາເຊເດ້ເນາະ ພາໄປໜ່ອຍກວ່າມື້ໃດມື້ໜຶ່ງ. ຖ້າມັນຮ້ອນກ່ອນເນາະ ມັນຈັ່ງມ່ວນ ຮ້ອນໆແລ້ວມັນຈັ່ງ ໄປດຽວນີ້ມັນຄັກໄປ. ຫຶ? ພໍໄປມັນມ່ວນຢູ່ພຸ້ນ. ຈັກຄົນໄປດີຊະ? ຄືພາມອມໄປ. ອໍ ເຂົານ້ອງມອມບໍ່? ຈັກເພິ່ນຊິວ່າງບໍ່ເດີ ຊ່ວງນີ້ເຂົາເຈົ້າກໍວຽກຫຼາຍ. ມອມກໍຕ້ອງຊື້ ໄປຫາກິນເຂົ້າປ່າຄືເກົ່າເນາະ. ດຽວວ່າງໆກ່ອນພີ່ນ້ອງ ອ້າຍມາແຕ່ອາດສະພອນພຸ້ນລະຈັ່ງໄປ ພໍດີແດດອອກຄັກ ແດດອອກຫຼາຍໆ. ກັບມາແຕ່ອາດສະພອນກ່ອນ ແລ້ວເລືອກຕັ້ງນີ້ກໍເລືອກຕັ້ງ ສສ ເຂດແລ້ວຈັ່ງ ຊ່ວງນີ້ບໍ່ໄດ້ໄປໃສ ແມ່ນລໍຖ້າ ບໍ່ໄດ້ລົງອາດສະພອນນີ້ແມ່ນລໍຖ້າເລືອກຕັ້ງເດີພີ່ນ້ອງ ໃຊ້ສິດເລືອກຕັ້ງ. ນ້ອງໃຈຍັງບໍ່ໄດ້ ນ້ອງໃຈຍັງບໍ່ຮອດ 18 ປີໜ້າໄດ້ແລ້ວ ປີໜ້າ ປີໜ້າຮອດບໍ່ 18? ຮອດແມ່ນຫຍັງ? ອາຍຸເຈົ້າຮອດບໍ່ 18 ປີໜ້າ 17 ຕິ? ຮອດ ປີໜ້າຮອດ 18. ແມ່ນໂກງອາຍຸບໍ່ນີ້? ເວົ້າເອົາຊື່ໆ. ຊຸມບ່າວຈອຍນີ້ມັນມີສິດແລ້ວ ລໍຖ້າເລືອກຕັ້ງ ແລ້ວເລືອກຕັ້ງຈັ່ງອັນນັ້ນ ຈັ່ງເມືອເຮັດຫ້ອງເຮືອນຄົວ ຫ້ອງນ້ຳ ຊ່ອຍເຫຼືອເຂົາ ເຂົານ້ອງເພັງ ແລ້ວກໍແລ້ວຈັ່ງຫັ້ນ ຈັ່ງກັບມາອີກ. ເປັນເຂດແລກທີ່ໄດ້ໄປເຮັດຢູ່ໄກພີ່ນ້ອງເອີຍ ໄປຊ່ອຍເຫຼືອຢູ່ໄກ ໄປໄກແດ່ ສິ້ນປອກສິ້ນເປືອງກໍຫຼາຍແດ່ ກິນຢູ່ພຸ້ນເລີຍ. ໄປຊຸດກ່ອນກໍທິດໜຶ່ງ ຊຸດກ່ອນກໍທິດໜຶ່ງ ຕົກ 10 ປາຍວັນແລ້ວເດ້ພີ່ນ້ອງເອີຍ. ນີ້ກັບມາກ່ອນ ແລ້ວຈັ່ງກັບໄປໃໝ່ ປ່ອນບັດແລ້ວກໍໄປໃໝ່ ກໍໜ້າຈະປະມານ 3-4 ວັນຄືເກົ່າ ແລ້ວຈະກັບມາຢາມນ້ອງໃຈອີກເທື່ອໜຶ່ງ. ມານະ ອອກມາພີ້ນະ ມືດນະ ຢູ່ກອງສະຫຼັງ. ມາເກັບເຈົ້າປາລາ. ນີ້ສາວຜູ້ໄທເດ້ກະ ບັດຄີເບາະ ສະບາຍດີເດີ. ເພິ່ນເປີດເພງກໍເປັນຕາຟ້ອນເຮົາເລີຍເດ້. ເຂົາເຈົ້າລະຕຳເຂົ້າ ເຮົາລະພາກັນນັ່ງຫຼິ້ນຢູ່ເນາະ. ຈະໄດ້ນ້ອງໃຈຫຶນ ອົດບໍ່ໄດ້ໄປຕຳເຂົ້າໃຫ້ເບິ່ງເນາະ. ຍອມແລ້ວເນາະ ຍອມແລ້ວ. ຕຳບໍ່? ຕຳເບິ່ງຈັກ ໃຫ້ FC ເບິ່ງ ເປັນບໍ່ນ້ອງໃຈຫັ້ນນະ? ເປັນ ນ້ອງໃຈເປັນນີ້ແຫຼະ. ເອົາມຸມ ໄດ້ບໍ່ສຽງເພງ? ຖືກມຸມແມ່ເຖົ້າ ມັນຈະໄກສຽງເພງແດ່ໜ້ອຍໜຶ່ງ. ເພງເພິ່ນມາຈັກ ເພິ່ນມາເຮັດຫຍັງ? ແທງນ້ຳມັ້ງ ເຮັດແທງນ້ຳ ມາສ້າງແທງນ້ຳ ແທງນ້ຳ. ນັ່ງຍ້ອນນີ້ແຫຼະ. ໂອ້ຍ ຫາຍນ້ອງມີໄປສອນເນາະ. ມາກໍເຮົາບໍ່ເຫັນຕິເນາະ ຂະນ້ອງໃຈໄປສອນເຮົາກໍບໍ່ເຫັນ. ເອົ້າ ຫາວນອນເລີຍ ນອນຈັກໂມງອັນນີ້? ມື້ວານນີ້ນອນ 11 ໂມງ. ຄືໂທລະສັບນອກ ຄືນອນດຶກຢູ່? ບໍ່ ມັນນອນບໍ່ຫຼັບ ຄິດຮອດໂທລະສັບ. ໃຜວ່າ? ດຽວນີ້ບາງເທື່ອຂ້ອຍກໍນອນແຕ່ 7 ໂມງ ແຕ່ມື້ວານນີ້ເປັນຫຍັງ? ເອົາ ໄດ້ເຄື່ອງສຳອາງບໍ່ໄດ້ແຕ່ງເລີຍໜ້ານີ້. ແຕ່ງ ໂຢ ແຕ່ງຢູ່ລະຫຼານ ລາວກໍບໍ່ແຕ່ງເນາະ ເສຍດາຍ ມັນໄປໃຊ້ງານພຸ້ນແຫຼະເນາະ. ໄວ້ແຕ່ງໄປໃຊ້ງານບໍ່? ໄປງານນ້ອງຊິແຕ່ງ. ໄປຕຳເຂົ້າໃຫ້ເບິ່ງປະ. ຈັ່ງໃດກ່ອນເນາະ ຢູ່ຫັ້ນບໍ່ ຫຼືຢູ່ນີ້? ຢູ່ນີ້ມັນແລ້ວແລ້ວ. ເອົາ ຢູ່ຫັ້ນເດ້ ແມ່ເຖົ້ານະ. ຈັ່ງໃດເອົາ ເພິ່ນກຳລັງປັດນີ້. ດົນແລ້ວເດ້ ບໍ່ໄດ້ເຫັນນ້ອງໃຈ. ເອົາຈັກບາດວະ? ປະມານ 10 ບາດເນາະ ຕຳຕຸບ. ແຕ່ກ່ອນນ້ອງກໍຕຳ ອາດຈະຖ່າຍບໍ່? ຖ່າຍແຫຼະ ຕຳກັບນ້ອງບຽງເດ້ ຕຳກັບນ້ອງບຽງແຕ່ກ່ອນນະ. ມັນສຽງອັນນັ້ນບໍ່ເຮົາບໍ່? ອັນນີ້ກໍຕູບນ້ອຍ ເພິ່ນສ້າງຄອບຄົວໃໝ່ພີ່ນ້ອງເອີຍ ສ້າງຄອບຄົວໃໝ່. ລາວສານເອົາເອງບໍ່? ສານເອງແຫຼະ ອັນນີ້ສານແບບນີ້. ຄັນເຮົາຊື້ນີ້ບໍ່ໄດ້ແບບນີ້ເດ້. ສານເອງ ສ້າງຄອບຄົວໃໝ່. ນ້ອງໃຈກະ ຄັນເອົາຜົວກັບສ້າງເຮືອນແບບນີ້ໄດ້ຢູ່. ໂດຍ. ໂອ້ ຕີນຕັ້ງເພິ່ນກໍບໍ່ໄດ້ໃສ່ຕີນຕັ້ງເລີຍ ໃສ່ຫີນໃຫຍ່ໆເອົາພີ່ນ້ອງ. ເບິດງົບ ເພິ່ນວ່າບໍ່ມີງົບ ງົບສ່ຳນີ້. ເຈົ້າສານເອງບໍ່ນ້ອງ? ສານເອງບໍ່ນີ້? ເອີ ສານເອງ. ງາມ ງາມ ງາມແລ້ວ. ຄ່ອຍເຮັດຄ່ອຍສ້າງໄປ. ແໜ້ນໜາດີເດ້ ລາວເຮັດເດ້. ນ້ອງໃຈກໍເອົາຜົວກໍໄດ້ຢູ່ນີ້ແຫຼະ. ໄປ ເມືອເຮືອນເຮົາກ່ອນ. ຄ່ອຍສ້າງຄ່ອຍສາໄປແລ້ວເຮັດແນວໃດ? ເຮົາສ້າງຄອບຄົວໃໝ່ເນາະ ມັນຊິໄດ້. ເອີ ເພື່ອຊິໄດ້ ຂ້ອຍກໍຢູ່ ອ້າຍຈ້ອຍກໍຢູ່ແບບນີ້ແຫຼະຕອນນັ້ນ. ແຕ່ກ່ອນນະ. ເອີ ຢູ່ນ້ອຍໆແບບນີ້ແຫຼະ. ນ້ອຍໆກໍເຮືອນເກົ່າໝູ່ອີກ. ເອີ ເຮືອນເກົ່າ. ອ້າຍກໍພາເອີຍຢູ່ ກໍຢູ່ແບບນີ້ແຫຼະ ເຮົາກໍຜ່ານຈຸດນີ້ມາຄືກັນແຫຼະ. ນອນກໍຍ່າງ ເພື່ອຊິໄດ້ໄກເອີຍ. ໄປ ຍ່າງເມືອເຮືອນເລີຍ. ເອົ້າ ຜູ້ໃດຊິໄປຕັກນ້ຳນະ? ໂອ້ ຜູ້ນີ້ແຫຼະ ອ້າຍຊິໄປຖ່າຍເດີ. ຜູ້ນີ້ແຫຼະຊິໄປຖ່າຍເພິ່ນຖິ້ມເລີຍ. ມາພີ້ມາ ເບື້ອງນີ້ ຍ່າງເບື້ອງນີ້. ຍ່າງບໍ່ຖືກທາງ ເຫັນບໍ່? ມາພີ້ ຍ່າງເບື້ອງນີ້. ຫຼັກການຍ່າງນະ ຍ່າງເບື້ອງນີ້ ເຮົາໄປເບື້ອງຂວາ. ຍ່າງໄປເບື້ອງຂວາ ຍ່າງເມືອເບື້ອງຊ້າຍ ຈື່ໄວ້. ໄປຍ່າງໃນເມືອງລົດອັນນັ້ນນະ. ເອີ ເຫັນບໍ່ ເຂົາຂັບມາ ຂັບມາເບື້ອງນັ້ນເດ້. ເຮົາຕ້ອງຍ່າງໃຫ້ຖືກຝັ່ງຖືກທາງ. ເຂົ້າຄົວແລ້ວ. ເຮັດຫຍັງນ້ອງໃຈ? ເອົາໜໍ່ໄມ້ສົ້ມ. ເອົາໜໍ່ໄມ້ສົ້ມເພິ່ນວ່າ. ຂວດເປັນປຸກໄປນັ້ນເລີຍບໍ່? ຊິເຮັດເມນູຫຍັງບາດນີ້? ຕຳໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມ ພີ່ນ້ອງເອີຍ. ອັນນີ້ຄົນເປັນໂລກກະເພາະນີ້ຢ້ານຂະໜາດເດ້ພີ່ນ້ອງ. ໜໍ່ໄມ້ສົ້ມນີ້ເຮັດເອງເດ້ເນາະ? ເຮັດເອງ. ຜູ້ໃດໝັກ? ຜູ້ໃດໝັກ? ໝັກ ໝັກໝົດ. ນ້ອງໃຈໝັກເອງຫຼືແມ່? ໝັກນີ້ແຫຼະ. ນ້ອງໃຈ ນ້ອງໃຈເຮັດໜໍ່ໄມ້ສົ້ມເອງເລີຍພີ່ນ້ອງ. ໂອ້ ປາໂຕ ຂອງດອງ ຂອງດອງ. ໃສ່ຫາເບິ່ງດູ. ນີ້ ໂອ້ ສີສັນງາມເດ້ພີ່ນ້ອງເອີຍ. ລ້າງກ່ອນບໍ່? ລ້າງກ່ອນເນາະ. ປະມານນັ້ນເດ້. ຖິ້ມນ້ຳ. ເພິ່ນລ້າງນ້ຳສົ້ມອອກກ່ອນເນາະ. ມັນສົ້ມໂພດ. ມັນສົ້ມໂພດແລ້ວວະ. ດ້ານນີ້ມັນຍຸງຂ້າວຂອງນ້ອງໃຈເດີພີ່ນ້ອງເດີ. ຍຸງຂ້າວເພິ່ນຢູ່ນີ້ເລີຍ. ເອົາໃໝ່ ເອົາໃໝ່ ເອົາໃໝ່. ເຮັດດີໆ ເຮັດດີໆ. ໂອ້ ຫອມໜໍ່ໄມ້ສົ້ມ. ໂອ້ ວ່າຈະກິນປາ ມື້ນັ້ນຊື້ປາມາໃຫ້ນ້ອງໃຈ ແລ້ວວ່າຢາກກິນແກງປາ ໃຫ້ນ້ອງໃຈແກງກິນວ່າ. ດົນແລ້ວບໍ່ກິນເນາະ. ແຕ່ເຂົ້າເຈົ້າເດ້ ຍັງມີຢູ່ບໍ່? ຍັງ. ບໍ່ມັກເຜັດ. ອັນໄດ້ກິນໜໍ່ໄມ້ສົ້ມນີ້ແຫຼະ ແມ່ນຈະກິນຕົ້ມປາພີ່ນ້ອງ. ນ້ອງໃຈເພິ່ນຕົ້ມປາ ຕົ້ມປານິນນີ້ ໂອ້ ແຊບເດີພີ່ນ້ອງ. ກິນກັບເຂົ້າເຈົ້າເຂົ້າສວຍນີ້. ນີ້ເພິ່ນຊິຕຳໜໍ່ໄມ້ສົ້ມ. ພີ່ນ້ອງເຄີຍກິນບໍ່ ຕຳໜໍ່ໄມ້ສົ້ມ? ກິນກັບບັກເຂືອ. ກິນສົ້ມເດ້ພີ່ນ້ອງ. ໃສ່ປາແດກບໍ່? ຍັງຖາມໝູ່ເນາະ ເຮັດກິນຕະຫຼອດຍັງຖາມເດ້. ອໍ ທີ່ຖາມວ່າແບບບາງຄົນວ່າບໍ່ມັກກິນປາແດກຫັ້ນນະພີ່ນ້ອງ ກິນປາຫຼ້າ ວ່າດູປາຫຼ້າ ປາຫຼ້າ. ເຜັດແທ້ບໍ່? ເຂົ້າໄປຊິໄປປຸບໂລດ. ມື້ນີ້ເພິ່ນບໍ່ໄດ້ແຕ່ງແບບ ສາມເມັດ ສາມເມັດ. ສຳເລັດແລ້ວບໍ່ນະ? ສຳເລັດ. ສຳເລັດແລ້ວພີ່ນ້ອງ. ບໍ່ເຮັດບໍ່ເຜັດ. ເອົາຢູ່ນີ້ເລີຍ. ລ້າງມະເຂືອກ່ອນ. ເຈົ້ານີ້ໃຈຮ້ອນ. ຂີ້ງໍ ຂີ້ງໍຄົນເປັນກະເພາະເດ້. ຊິມເບິ່ງກ່ອນ. ຖືກບໍ່ຖືກ? ຖືກ. ເຮີ້ຍ ສຽວ ບໍ່ແມ່ນຫິວເຂົ້າບໍ່ນີ້? ບໍ່. ດຽວກິນແຕ່ມື້ນັ້ນຊົມນະ ນ້ຳຜັກອີຫຸ້ມນະບໍ? ຂອງແຊບກະເພາະເດ້ພີ່ນ້ອງ. ຜັກອັນນີ້ແຊບ ໄປກິນກັບມະເຂືອ ແຕ່ມັນຫອມ ຫິວ. ມາເດີ ມາກິນຕຳມະເຂືອ. ຢ່າພ້າວ ຍັງແຕ່ໄດ້ກົດເລຄອດ. ເອົາໃໝ່. ມາເດີ ມາກິນຕຳມະເຂືອ ຕຳໜໍ່ໄມ້ສົ້ມເນາະ. ຕຳໜໍ່ໄມ້ສົ້ມ ຕຳໜໍ່ໄມ້ສົ້ມ ກັບມະເຂືອ. ຄື ຄືນ ມາເດີ. ນ້ອງໃຈຕຳສູ່ກິນເດີພີ່ນ້ອງ. ເອົາ ນີ້ມັນແຊບນີ້. ຄັນຄົນເປັນໂລກກະເພາະແລ້ວຢ່າກິນ. ເປັນມາເປັນ. ເຮົາເປັນກະເພາະ ເຮົາຢາກກິນ ເນາະ. ລຸກບໍ່ໄດ້ ມັນຫື່ນກະທາຢາເອົາ. ນີ້ ເອົາບໍ່? ບໍ່ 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 ຢ້ານ ຢ້ານແມ່ ດຽວກິນເອງ. ເອົາ ນ້ອງໃຈກິນໃຫ້ເບິ່ງ. ແຊບເນາະ. ແຊບ ແຕ່ຕອນແລງນີ້. ເປັນຈັ່ງໃດ? ຊ້ຳກິນແຊບອັນເດ້. ຊ້ຳກິນແຊບ ເຈັບ ຈາກໄຂ້ແລ້ວເອີຍ ກໍພໍແຫ້ງແລ້ວ. ຕຽມເຂົ້າອັນຫ້ອງນ້ຳບໍ່? ເຂົ້າໂຮງໝໍພຸ້ນເດ້. ກິນຕອນ 3 ໂມງ ຈະຄິດເດ້ ຈະພາກິນຕຳນີ້ ເຂົາກິນກັບເຂົ້າ ກິນຕຳແບບນີ້. ກິນບໍ່ເຂົ້າ? ເອົາລົງມາ. ນີ້ ຕາຍແລ້ວ ແຊບເດີພີ່ນ້ອງເອີຍ. ມັນແສບທ້ອງຫັ້ນຕິ ແສບກະເພາະ ແສບ. ເຂົາເອີ້ນໝາກກະຖິນ. ແຊບ ໝາກກະຖິນ. ປາມື້ນັ້ນເຮັດໃຫ້ກິນ ປາມື້ນັ້ນ. ເອົາ ປີ້ງປາເດ້. ອັນໂຕສຸມາຍເອົາໃຫ້ນະ. ເອົາໄປໃສ່ລະບັດນີ້. ລາບປາ. ລາບເອົາ. ລາບເອົາໄດ້. ໂອ້ ແຊບດອກ. ມາຕິ ຄັກ ເອົາຊູຈີເອົາແຊບ ຄືນີ້ແຊບ. ໃສ່ກິນກ່ອນ ກິນໂລດເດີເຂົ້າ. ເຮັດຫຍັງອີກນ້ອງໃຈບັດນີ້ນະ? ຈີ່ປາໃຫ້ເອື້ອຍໄທກິນ. ຈີ່ປາໃຫ້ເອື້ອຍກິນເພິ່ນວ່າ. ໂອ້ ສູດຈີ່ເດີພີ່ນ້ອງເອີຍ. ແມ່ນປີ້ງຫຼືຈີ່ ນ້ອງເຮົານີ້ສຸດຍອດເລີຍເດ້. ຈີ່ແລ້ວມັນແຊບກວ່າເນາະ. ມັນຫອມເດ້. ມັນໄດ້ຫອມຂີ້ເຖົ້າໜ້ອຍໜຶ່ງ. ປາມັນໃສ່ອີກເນາະ ໃສ່ນະ ໃຫ້ເພິ່ນເບິ່ງ FC ເບິ່ງນີ້ ພີ່ນ້ອງ ປາເພິ່ນນີ້. ຈ້ອຍບໍ່ໄປຫາ. ປາຫ້ວຍບ້ານນ້ອງໃຈເດ້ພີ່ນ້ອງ. ພີ່ນ້ອງທາງແຟນເພຈນີ້ຍັງແຕ່ໄດ້ເຫັນອັນຫ້ວຍບ້ານນ້ອງໃຈນີ້. ຄື ເຊບໍ່? ຖ້າເຫັນເຊໂຕນັ້ນແລ້ວ ພີ່ນ້ອງແຮ່ງຢາກມາທ່ຽວບ້ານນ້ອງໃຈນີ້. ອັນນັ້ນກໍເນາະ. ໂອ້ ທຳມະຊາດສຸດໆເລີຍ. ມາອາດສະພອນກໍໄປໃຫ້ເພິ່ນເຫັນເນາະ. ດຽວບ່າວຈ້ອຍມາແຕ່ອາດສະພອນແລ້ວ ສ້າງບ້ານສ້າງຫຍັງໃຫ້ເຂົາເຈົ້າ ເປັນສະພານບຸນສ້າງບ້ານໃຫ້ ຫອຍເດ້ ເສັດຮຽບຮ້ອຍແລ້ວ. ໄປງົມແລ້ວບໍ່ປີນີ້ນະ ຫອຍນະ? ຍັງ ຫອຍບັກຫຼາຍໆ. ໂອ້ ດຽວຈະພາ ໃຫ້ນ້ອງໃຈພາທ່ຽວນ້ຳເຊ ນ້ຳເຊ ນ້ຳຕົກບ້ານເພິ່ນ. ປູປາ. ໄໝ້ແລ້ວ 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 ໄໝ້ແລ້ວ. ຍັງ. ຍັງບໍ່? ຄືໄດ້ກິນເລີຍ. ສະໃຈເລີຍ. ໄຂ່. ເອົາ ກິນເຂົ້າກິນນ້ຳອີ່ມແລ້ວນ້ອງໃຈເອີຍ ຊິອຳລາພາຈາກແລ້ວບາດນີ້ນະ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ແລ້ວກໍໄປຕັກນ້ຳກ່ອນ. ພຸ້ນແຫຼະ ມາແຕ່ອາດສະພອນ ບໍ່ໄດ້ຈະມາແວ່ບາດນີ້. ອັນນີ້ກໍແລ່ນຂຶ້ນໄປຫາຖ່າຍຄລິບທາງພຸ້ນ ແລ້ວກໍຈັກນ້ອງໃຈຢູ່ບໍ່ ມາແວ່ເບິ່ງ ຢູ່ພໍດີພີ່ນ້ອງ. ພໍມີເວລາກໍມາຫານ້ອງໃຈນີ້ແຫຼະ ມາ ດົນມາແວ່ເທື່ອໜຶ່ງເນາະ ນ້ອງໃຈເນາະ. ໂດຍ. ໂອເຄ ບາຍບາຍ ພົບກັນໃໝ່ໃນ EP ໜ້າເດີ. ສະບາຍດີ. ສະບາຍດີເດີ. ບາຍບາຍເດີ. ບາຍບາຍ. ນຸ່ງຢູ່ບໍ່ເຄື່ອງງາມນະ? ນຸ່ງ. ຍັງບໍ່ໄດ້ເຫັນເລີຍໂຕໜຶ່ງ ເສື້ອໂຕໜຶ່ງນະ ເສື້ອໂຕງາມໆນະ ໃສ່ໃຫ້ເບິ່ງ. ເອື້ອຍເພິ່ນທັກມາວ່າໂຕນັ້ນນະ. ໂຕຕານາງນະບໍ່? ເອີ ໂຕຕານາງນະ ລາວກໍຕັ້ງໃຈຊື້ໃຫ້ ລາວກໍຢາກໃຫ້ໃສ່ໃຫ້ຖ່າຍໃຫ້ລາວເບິ່ງຫັ້ນລະ. ມື້ໜ້າເນາະ. ມື້ໜ້າ. ເຮັດສວຍ ໆ. ໂດຍ. FC ຈັ່ງຍອດວິວປັງ ໆ. ມື້ນັ້ນປັງບໍ່? ໂອເຄ ໄດ້ຢູ່ ໂອເຄ ຖືວ່າໂອເຄລະ. ມື້ນັ້ນໃດ໋. ກໍທຸກຄລິບເປີດກ້ອງ ກໍຢູ່ໃນຫຼັກໝື່ນ ຫຼັກແສນ ກໍຖືວ່າໂອເຄລະ.